ບໍ່ວ່າຊິມຸງເລີຍ. ອ້າວ ຢຸດ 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 ມາແຕ່ໃສເຈົ້າ? ລັກບໍ່ໄດ້ເດ້ແບບນີ້. ສະບາຍດີ. ໂດຍ ສະບາຍດີແມ່. ສະບາຍດີ. ມາແຕ່ໃສ? ມາແຕ່ໄປຫາຫອຍ. ອ້າວ ແນວໃດອີກ? ໂອ້ ຄັກ ເຈົ້າຊິຖອກອັນນີ້ບໍ່? ໂດຍ. ຖອກເບິ່ງ. ໂອ້ ຄັກ. ມາ ໂອເຄ ພໍ່ພີ່ນ້ອງນະ ທາງອ້າຍແດງກັບອ້າຍຊີເພິ່ນກຳລັງຊິຕິດປະຕູ ປະຕູໃຫຍ່. ແນ່ ຄັກໆໆໆ. ອໍ ໂທ້ ສະບາຍດີເດີ ມາກິນໝາກລຳໄຍນຳກັນ. ເວົ້າຫຍັງ? ມາເດີທຸກຄົນ ກິນໝາກລຳໄຍນຳກັນ. ກິນໝາກລຳໄຍ. ກາບທັກທາຍສະບາຍດີເດີ ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ທາງອ້າຍເພິ່ນກຳລັງຕິດປະຕູ ປະຕູໃຫຍ່. ບໍ່ ແຕ່ວ່າຊິຖ່າຍໃຫ້ເບິ່ງເດີພີ່ນ້ອງ ບໍ່ຢາກລົບກວນຈຸອ້າຍເພິ່ນກຳລັງເຮັດ. ຈັກໜ້ອຍຈັບໂທລະສັບແກງຖິ້ມ ອ້າຍແດງເຮັດ. ໂອ້ ແຫ້ງແລ້ວບໍ່? ບໍ່ແຫ້ງແລ້ວ ມັນຊິເຊີງປູນມັນຄຸ. ໄວ ເອີ ເອົາໃສ່ ຕຶກອອກ ປະມານນັ້ນເລີຍ. ສ່ຳນີ້ ສ່ຳນີ້ ໂອເຄບໍ່? ເພາະມັນພັບມັນໜ້ອຍນະ. ມັນພັບມັນໜ້ອຍບໍ່? ມັນໄດ້ຕິດປຸກອຽມ. ເອົາສາມ ເອົາສີ່ ສາມກໍໄດ້ແລ້ວ. ສາມກໍຄືເກົ່າ ມັນໜ້ອຍເດ້ ມັນບໍ່ຈ້ຳ. ມັນຄືຕົວໃຫຍ່. ອໍ ຕົວໃຫຍ່. ຈຸກເຂົ້າໄປ. ເຕະໜ້ອຍໜຶ່ງ ເຕະໜ້ອຍໜຶ່ງ ໄປ. ເອົາ. ເອົາ. ເອົາ ໄມ້ອອກບໍ່? ນີ້ ໂອ້ ຈັບດອກດຽວກໍຢູ່ລະ. ປັບໜ້ອຍ. ປັບໜ້ອຍໜຶ່ງ ຮຽບຮ້ອຍ ຕິດໃຫ້ມັນແໜ້ນເລີຍບາດນີ້. ຈັບ ມາ. ສ້າງຫາຜູ້ບໍ່ໄດ້ ມັນຈວດໂພດ ຈວດໂພດ. ຖ້າໄປແຮງກໍອອກເລີຍ. ທຳໄດ້ບໍ່ເນາະ? ຮະ? ລືມບໍ່ຍິງຈ້ະ ມີຄົນເຂົາແຮງ ເຂົາແຮງມັນໜັກ. ສະບາຍ ມີເຄື່ອງມື. ຄັນຂ້ອຍສັ່ງຊິເອົາດຸດໃຫຍ່ກວ່ານີ້ ມັນຫັນນັອດ 11. ບໍ່ດົນເນາະ ຄາວດຽວ ຄາວດຽວ ປັບ ປັບ ປັບ. ໂອ້ ຜູ້ບໍ່ເປັນກໍເບິດມື້ຄືວ່າ ຜູ້ບໍ່ເປັນນະ ຊິກົບອອກກົບເຂົ້າແລ້ວ. ເຂົ້າອອກແລ້ວ ຈັບອອກຈັບເຂົ້າ. ຮຽບຮ້ອຍ. ລອງເບິ່ງ ຕົວອອກອີກ. ລົບໜ້ອຍໜຶ່ງ. ເອົາເຫຼັກງັດໆເຂົ້າ. ໂອ້ຍ ງັດແກະເລີຍ. ແບບນັ້ນເນາະ. ໂອ້ ວ່າ ໄດ້. ໂອ້ ໂອ້ ໄອເດຍ ໄດ້ສູດໃໝ່ອ້າຍ. ລົມໂພດລະ. ໄດ້ແລ້ວ. ນີ້ຫຍັງຄືງ່າຍແທ້ນະ. ໄດ້ແລ້ວ ໄດ້ແລ້ວ ເຈົ້າຂອງ. ບໍ່ ຖ້າເປັນນ້ອງນີ້ ນ້ອງຄິດວ່າຊິກົບອອກອີກ. ກົບແຮງວ່າລົມເລີຍເນາະ. ບໍ່ນາ ນ້ອງຄິດນາ ນ້ອງ. ຕີນບໍ່? ຍັງຕີນຄັບບໍ່? ໂອ້ຍ ໂອເຄແລ້ວ ມັນກໍແຈໄປເດ້. ແຈດີ. ຮະ ໃສ່ບ່ວງໃຫ້ເພິ່ນເລີຍ. ໃສ່. ໂອ້ ໄດ້ຄວາມຮູ້ເດ້. ປ້າ ຖ້າເປັນເຮົານີ້ ຄິດວ່າກົບກ່ອນ. ອັນນີ້ກໍເວົ້າຢູ່ ກົບອີກໜ້ອຍໜຶ່ງ. ໄປມາລົມຊ້ຳ ຄັນກົບ ລົມ. ໂອ້ ຕອກໜ້ອຍໜຶ່ງ ປັບ ປັບ ຄັກຫຼາຍ ໄອຊີ ໄອຊີ ໄອແດງ. ສ້າງສີແດງເນາະ. ສີແດງ. ເອົາອອກອີກດີກວ່າ. ບໍ່ແມ່ນສີດຳເດີພີ່ນ້ອງ ສີແດງ. ມັນຢູ່ທາງນອກເດ້. ຕົວນີ້ຢູ່ທາງໃນ ມັນຂຶ້ນສູງ ຕ່ຳ ຕ່ຳ. ຈ້າ ໄມ້ກໍສູງ. ພໍດີແລ້ວ ເພາະວ່າເຮືອນມີເດັກນ້ອຍແດ່. ລູກເພິ່ນເປີດບໍ່ໄດ້ຈັກໜ່ອຍ. ຄາວດຽວ ປັບ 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 ນີ້ ໄປເຂົ້າ. ບໍ່ ອ້າຍ ເອົາ ລັອກ ລັອກ ລັອກໃສ່ທາງໃນ ທາງນອກ. ທາງນອກຫັ້ນແຫຼະ. ບໍ່ ທາງນອກ. ໄປລັອກທາງໃນ. ທາງນອກເຮືອນຄົວ. ໃສ່ທາງນອກເລີຍ. ພໍດີບໍ່? ສ່ຳນັ້ນ ຕ່ຳຫຼືສູງ? ຈະເວົ້າໄດ້ຕອນມີໂອກາດ. ບິດນີ້ຈ້າງໃໝ່ໄດ້. ນີ້ເອົາຂຶ້ນອີກ. ຕ່ຳເລີຍ. ເອົ້າ ວ່າທີ່ຈະບອກນະ ຂ້ອຍອອກໄວ້ ກໍຄືຮູ້ວ່າມັນຕ່ຳ. ຂຶ້ນອີກ. ເອີ ກິນຫຼາຍເລີຍລູກ ຈະໄອ. ພໍຄັບ ຫັນນີ້ນະ ເອົາ ໂອ້ຍ ເຈົ້າກໍດີເນາະ ຍັງເຂົ້າໄປໃນ ໃນກໍບໍ່. ແລ້ວຢູ່ຫັ້ນໝູ່ກັນນະ. ສະບາຍ ຄົນເປັນ ຄົນບໍ່ເປັນຄິດຍາກອີກເດ້. ລົມໂພດເດເນາະ. ອະໄລກໍໄດ້ ໃສ່ໄປຕາຍທາງໃດ ກໍໄປ. ເດັກນ້ອຍເດ້ ມີເດັກນ້ອຍ. ໂອ້ ແຈບເປັນແຈບເນາະ ແນ່ນອນຫຼາຍ ນາຍຊ່າງ ແມ່ນນາຍຊ່າງ ນາຍຊ່າງ. ກໍນັ້ນຫັ້ນແຫຼະ ຍາວໄປພຸ້ນ. ໃຊ່ນະມັນ ຊິຍາວໄປໃສ. ບໍ່ແມ່ນວ່າເອົາໜຶ່ງວ່າທາງນອກອັນຊື່ໆ. ເອີ ນີ້ແຫຼະ ໂອ້ຍ ຖືກຕ້ອງ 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 ຖືກຕ້ອງ. ແບບນັ້ນບໍ່? ຫຼືວ່າຈະຊິເອົາແບບນີ້ກໍໄດ້ ອ້າຍສີ ນ້ອງຊິບອກ ເອົາແບບນີ້ກໍໄດ້ ແບບນີ້ ບໍ່ນະ ຢາກໃຫ້ມັນມີລັອກນະ ອ້າຍ ຢາກໃຫ້ມັນມີລັອກນະ. ເອົານີ້ ລັອກທາງນີ້ນະ ເຮົາບໍ່ຢາກໃສ່ກະແຈ ຊ່ວງທີ່ເຮົາຈະໃສ່ກະແຈໄດ້ບໍ່? ບໍ່ໄດ້ ບໍ່ໄດ້. ອັນນີ້ກະແຈລະວ່າ ບໍ່ ຄັນມີລັອກ ເອົາຈັ່ງຊີ້ກໍໄດ້ ນີ້ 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 ອ້າຍສີ ເອົາ ບໍ່ເຫຼືອຕົວນີ້ ເບິ່ງ ເບິ່ງ ຊິບອກໃຫ້ ມີລັອກກັບນີ້ ມັນບໍ່ໄດ້ ມັນບໍ່ຖືກ ລຸ້ນນີ້ມັນບໍ່ຖືກແນວນັ້ນ. ລຸ້ນນີ້ມັນບໍ່ໄດ້. ລຸ້ນນີ້ເຂົາໃສ່ກະແຈທາງນອກ ແນວນີ້. ເອົາ ຄັນເບິ່ງນີ້ຖືກ ມີແຕ່ວ່າຕົວນີ້ເອົາໄວ້ປະທາງໃນອ້າຍ. ຖືກເດ້ນີ້. ມັນບໍ່ແມ່ນແນວນັ້ນນະ. ອ້າວ ເຮັດແນວນີ້ໂລດນີ້. ມັນບໍ່ແມ່ນແນວນັ້ນ ເຂົາໃຫ້ເຮັດ ຄັນຊິໃສ່ໄດ້ກໍໃສ່ນີ້. ບໍ່ ໂຕນີ້ນີ້ຊິຊື້ໃໝ່ກໍໄດ້ ໃຫ້ອານົງຊື້. ໂຕນີ້ມັນຖືກຢູ່ໝ່ອງນີ້ ເອີ ມັນຢູ່ນີ້ ນັ້ນແຫຼະ. ແມ່ນ ແຕ່ໃສ່ກະແຈມັນຈະລັອກໄດ້ ຄືເຂົາຫັນອອກກໍໄດ້ນີ້ ບໍ່ໄດ້ນີ້. ອ້າຍ ໂຕນີ້ບໍ່ພາວເຮັດກໍໄດ້ ໃຫ້ອານົງເພິ່ນຊື້. ໄປຊິໄປຫັນອອກວະ. ໃສ່ໂລດນະ ໃສ່ແບບນັ້ນແຫຼະ. ໃສ່ເລີຍບໍ່? ເອີ ໃສ່ໂລດ. ຢູ່ເທິງ ຜູ້ຢູ່ເທິງ ຂຶ້ນເທິງ ແນວໃດມັນກໍໄດ້ໝົດຫັ້ນແຫຼະ ຄັນວ່າໂຈນມັນຢາກເຂົ້າ. ໂອ້ຍ ມັນຊິມີຫຍັງເຮືອນຄົວໂຕນີ້ ສຸດໆ ມັນກະລັກເກືອແປ້ງນົວເທົ່ານັ້ນ. ມັນບໍ່ເສຍຫາຍພໍສ່ຳໃດດອກ. ໃຫ້ເຂົ້າກ່ອງ ນີ້ ກໍແບບນີ້ຫັ້ນແຫຼະ. ຈັບໃຫ້ໄດ້ຕິ ມັນທ່ຽງສ່ຳນີ້ ເອີ ໂອເຄ. ຍັງຫຼຸດອອກນະ ກົບເນາະ. ບໍ່ເບິດບໍ່ໂຕນີ້ ຢາກເບິດເດ້ນີ້ ຄືບໍ່ເອົາຂ້າງນີ້ຊະ ອັນເດ້ ຄືກັນເນາະ. ບໍ່ ແບບນີ້ສະໄຕມັນນີ້ ຊື້ແບບ ບໍ່ແມ່ນລຸ້ນໂຕໜຶ່ງ ລຸ້ນໂຕໜຶ່ງທັງລັອກທັງອັນນັ້ນເລີຍ ແບບໜຶ່ງຫັ້ນງ່າຍກວ່າ. ນີ້ກໍໄດ້ລະ ແບບສ່ວນເບົາຕຽງ. ໂຕນີ້ບໍ່ໂຕນບໍ່ ໂຕນີ້ໂຕນລົງ. ເອີ ບັດພຸ້ນແລ້ວເຂົ້າອອກມັນໂຕນເອງມັນ. ຖົງອາວຸດ ຖົງລູກປືນ. ອຸ້ຍ ຖົງຈັກຊິໄປຊິມາເລີຍ ຢ້ານແຕ່ມາລັກເອົາເນາະ. ນ້ອງຊື້ໃຫ້ໃຜເນາະກະຖົງຊ່ວງນັ້ນ? ຊື້ໃຫ້ອ້າຍ. ຖິ້ມລະ? ບໍ່ແມ່ນຖິ້ມ ໝໍນັ້ນເອົາໄປເລີຍ ຢືມແລ້ວໄປ. ຕຸ້ຍເອົາໄປເລີຍ ປະຫວັດສາດເລີຍ. ແມ່ນ. ຊື້ສາມອັນນະ ຈື່ ສາມອັນກະໃຫ້ອ້າຍແນງຈ້ະ ກັບອ້າຍແອຈ້ະ. ຈັກບໍ່ອ້າຍແນງ? ຮູ້ຈັກບໍ່ອ້າຍແນງ? ໃຜ? ຈັກບໍ່ອ້າຍແນງຈ້ະ? ບໍ່ຈັກຈັ່ງໃດຊື້ກະຖົງໃຫ້. ເຮັດເສຍບໍ່ໄດ້ ເຮັດຊິໄດ້ເມີນເອົາ ປ່ຽນກັບໄອຊີ. ໃບອັນໜຶ່ງບໍ່ມີບໍ່? ໃບໜຶ່ງກໍໄດ້. ໄດ້ບໍ່? ແບບລຽບຮ້ອຍ. ເບິ່ງ ມ່ອນໄມ້. ໂອ້ຍ ແລ້ວມັນຕັດໄດ້ກໍບໍ່ຕັດ. ເອົ້າ ໄປ. ບໍ່ມີບ່ອນຄົມຈັກໜ້ອຍບໍ່? ມາໃນໃບຕັດເຫຼັກ ບໍ່ເຈັບ. ໂອ້ຍ ມື້ນັ້ນຂ້ອຍຢ້ານມັນແຕກ ໃບແຕກ. ຄັນມີໄມ້ນີ້ ປົກກະຕິກໍຖືກຄືກັນໂຕນີ້ອ້າຍ. ໂອ້ ແຕ່ວ່າເຮົາ ມັນບໍ່ມີໄມ້ ເດັກນ້ອຍເຂົາຈັບ ໂຕນີ້ມັນບໍ່ມີໄມ້ບ່ອນນີ້ນະ. ຄັນມີໄມ້ເສັ້ນບ່ອນນີ້ ເຮົາກໍຕິດຕາມໄມ້ເສັ້ນ ງ່າຍເລີຍ. ບັນຫາເດັກນ້ອຍເຂົາເລາະໄປເລາະມາເປັນຮູບຈັ່ງຊີ້ບາດເດ້ນີ້. ມັນຈະໄດ້ເມືອນອກລະ. ບໍ່ໄດ້ນີ້ ນີ້ ມັນຄົມຢູ່ບໍ່ນີ້. ໃຊ່ ເຈັບ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ຂ້ອຍ ບໍ່ເປັນຫຍັງ ບໍ່ເປັນ ເບິດລະ. ໄປເມືອນໃຫ້ຮຽບຮ້ອຍ. ບໍ່ເປັນຫຍັງນີ້. ແຫວງຂຶ້ນໄວ້ກ່ອນເຈົ້າແລ້ວ. ອັນນັ້ນ ລົບຫຼຽມມາຫັ້ນ. ເສຍດາຍນະ ບໍ່ແມ່ນວ່າຊື້ບໍ່ຖືກເດ້ໂຕນີ້ ມັນບໍ່ມີໄມ້ຊື້ໂຕນີ້. ແມ່ນ. ເອົາບໍ່ມື. ເອົາ ປົກກະຕິມັນແມ່ນລະ. ນີ້ ລູບເບິ່ງນີ້. ຮະ? ເຈັບ ຈະລູບເບິ່ງນີ້. ຕໍ່ທາງນີ້ອີກ. ຕອກສະຍົວະຫັ້ນ. ນີ້ບໍ່ມີແລ້ວ ນີ້ ຂຶ້ນຕອກ ຕໍ່ ບໍ່ມີເນາະ. ອ່ະ ຕໍ່ທາງນີ້ອີກບໍ່ອ້າຍ? ໄປແລ້ວ ຕໍ່ໄປໂລດ. ໂອ້ ບໍ່ພັກບໍ່ເຊົາ ພີ່ນ້ອງເອີຍ. ບໍ່ ໄມ້ຕ້ອງຈະກົບນີ້ບໍ່ລະ? ແລ້ວທາງນັ້ນໄປຕໍ່ທາງນີ້ ພີ່ນ້ອງເອີຍ. ຈະຊິເຮັດທາງນີ້ບໍ່ ອ້າຍແດງ? ບໍ່ພັກແມ່ນບໍ່ ແລງເລີຍ. ຕົວນີ້ບໍ່? ໂອ້ ຊ່າງສີແດງ ພີ່ນ້ອງເອີຍ ມີສາຍາແລ້ວ. ໂອ້ ໄວວາເນາະ ຕໍ່ທາງນີ້ຕໍ່ອີກ ທາງນີ້ກະ ຄົບເບິດລະ. ນີ້ ລູກຕິ່ງໃຫຍ່ກໍມີ ລູກຕິ່ງອັນນີ້ກໍມີ ຄົບຊຸດ. ນີ້ ບານໜ້າຕ່າງ ບານປະຕູ ວົງກົບ ວົງອຽບ ວົງກົບປະຕູ ໄມ້ເຊີລາ. ໂອເຄ ເບິດແລ້ວ ພີ່ນ້ອງເອີຍ. ຄັກ ແຕ່ກະບໍ່ຮູ້ວ່າມັນຊິອອກມາເປັນແບບໃດພີ່ນ້ອງ. ຖ້າເບິ່ງ ຫຼັງນີ້ກັບຫຼັງນີ້ ອັນໃດມັນຊິງາມກວ່າກັນ. ຢ່າລືມຕິດຕາມເບິ່ງນຳກັນພີ່ນ້ອງເອີຍ. ບັດແລ້ວພຸ້ນແຫຼະ ວ່າຫຼັງໃດງາມ. ມື້ໜ້າມື້ເນີນີ້ ເວລາເຮົາຊິໄປຊ່ອຍຄົນອື່ນພີ່ນ້ອງເອີຍ ເວລາເຮົາຊິໄປຊ່ອຍຄົນອື່ນ ເຮົາຊິເອົາສອງແບບນີ້ແຫຼະໃຫ້ ນີ້ ແບບອັນນີ້ ແລ້ວກໍແບບອັນນີ້ ຖ່າຍຮູບໄວ້ ຖ້າເຮົາຊິໄປຊ່ອຍໃນເຄສຕໍ່ໄປ ສະບາຍ ເຈົ້າເລືອກ ເພາະວ່າມັນບໍ່ຄືກັນເດ້ພີ່ນ້ອງເອີຍ. ໄປພີ່ນ້ອງ ຂຶ້ນໄປເບິ່ງດ້ານເທິງພີ່ນ້ອງເອີຍ ເພາະວ່າທາງນີ້ສຳເລັດລຽບຮ້ອຍ. ອ້າຍເພິ່ນກະພຸ້ນ ຕໍ່ເທິງເລີຍພີ່ນ້ອງເອີຍ. ພຸ້ນ ນີ້ ເອົາເລີຍບໍ່? ໂທ້ ບໍ່ວ່າຊິມຸງເລີຍ. ເອົາຕອກຕິ. ແລ້ວບໍ່? ເວົ້າຕິເພື່ອນ. ຮະ? ມັນ ມາ ບໍ່ເວົ້າ ໃຫ້ພາບບັນຍາຍເອງ ໃຫ້ຊ່າງເພິ່ນກຳລັງເຮັດຢູ່. ງບໍ່? ຕະປູກຸບ ເອີ້ນວ່າ ເອົາລົງ ເອົາລົງບໍ່? ດຽວໆ ເອົາໄປຢູ່ ໄປ ວັນນີ້ແຕ່ວ່າຊິລົງຫຼຸມກ່ອນແປັບໜຶ່ງ ຕໍ່ທາງນີ້ບັດ ເຮັດແນວໃດບັດນີ້? ຂ້ອຍຊິຖົມບ່ອນຫຼຸມ ບັດນີ້ບໍ່? ຖົມເລີຍ ລົດໃຜນີ້? ໄອ້ຊີ ລົດໄອ້ຊີ ຖົມເລີຍ ບໍ່ເປັນຫຍັງ. ບໍ່ ເຈົ້າກໍອັນນັ້ນໃສ່ລໍ້ກັນຕິນ້ອງ. ຈະໃສ່ລໍ້ ເຈົ້າກໍຍູ້ບາດດຽວ ມັນຈຶ່ງບໍ່ໄປບໍ່ມາ. ປຽກນະ. ອ້າວ ຢຸດ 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 ມາແຕ່ໃສເຈົ້າ? ລັກບໍ່ໄດ້ເດ້ແບບນີ້. ສະບາຍດີ. ໂດຍ ສະບາຍດີແມ່. ສະບາຍດີ. ມາແຕ່ໃສ? ມາແຕ່ໄປຫາຫອຍ. ປ້າ ອ້າວ ແນວໃດອີກ? ໂອ້ ຄັກ ເຈົ້າຊິຖອກອັນນີ້ບໍ່? ໂດຍ. ຖອກເບິ່ງ. ໂອ້ ຄັກ. ມາ ໂຕ ເຈົ້າຈະກິນບໍ່ລູກ? ໂອ້ຍ ຢ່າຖາມ. ອ້າວ ສັ່ນຕິ ເຮົາບໍ່ເຄີຍກິນ. ແມ່ນນະຕິ ເຮົາບໍ່ມັກກິນຫອຍ. ແມ່ນ ຄັນນັ້ນ ໃສ່ ຄືອັນນັ້ນນະ ພະຍາອິດ. ຄັກເດ້ຫອຍນີ້ ບ່າວເຈັບມັກສຸດຫອຍນີ້ ແຕ່ວ່າບໍ່ມີເວລາເຮັດກິນນະເນາະພີ່ນ້ອງ. ບ່າວເຈັບ ເຈົ້າຄືບ່າວເຈັບ. ອາລົມດີເນາະ ບາງຢ່າງໂສກເສົ້າຢູ່. ເອົ້າ ອາລົມດີແລ້ວ ມີແລ້ວແນວຮ້ອງ ກໍອາລົມດີ ມີແນວຮ້ອງທ້ອງແລ້ວເນາະ. ເອີ ໂອ້ ຄັກເດ້ພີ່ນ້ອງເຮົາ ມີຄືກັນເຂດນີ້ຫອຍ. ຢູ່ໃສ? ເຂດນີ້ກໍມີບໍ່ຫອຍແບບນີ້? ມີ. ທາງບ້ານເຂົາເຈົ້າບໍ່ມີ ບໍ່? ບໍ່ ບໍ່ມີ. ທາງນີ້ຫອຍຊິໂດນຫັ້ນບໍ່ອົດດອກ. ໂອ້ ຈະໄປງົມມັນເຕັມກະພາຈະໄດ້. ໂດຍ ໆ ມັນດຶກຂ້ອຍບໍ່ຄະ. ຮະ? ນີ້ນ້ອງປາ ອັນເນາະ ນ້ອງປາຂ້ອຍຂໍ ກໍໄປງົມສອງເທື່ອມາວານມື້ນີ້. ໄປທາງໃດເລີຍເນາະ? ເມື່ອມາແຕ່ໄປເກັບ ແກະເບິ່ງ ແກະເບິ່ງ ຢາກເບິ່ງ ເປີດເບິ່ງ. ນັ້ນໄດ້ເປັນ ບໍ່ເປັນ ບັດຈົບຈີ່ກັບເຈົ້າຕົ້ມກໍມັນນັ້ນ ເຮົາບໍ່ເຄີຍພີ່ນ້ອງເອີຍ. ບໍ່ເຄີຍບໍ່? ບໍ່ມີແຕ່ວ່າ ເຂົາເຈົ້າໄດ້ລູກ. ຫອຍກະປີມີວິຕາມິນ ຫອຍປາກກວາງມີວິຕາມິນ. ກໍຫອຍຫຍັງຈະຢູ່ຫັ້ນມີຈັກນີ້ ຫອຍຊິໂດນບໍ່ ຫອຍຫຍັງ? ບໍ່ ຢູ່ ຢູ່ອັດຕະປື. ອັດຕະປື ໂອ້ ອັດຕະປື ດິນແດນລືຊານະ ພູເຂົາເຊກະມານ. ເຊກະມານ ເຊກອງ ໄຫຼຫຼອງ. ເຊກະມານ ເຊກອງ ໄຫຼຫຼອງ. ເຈົ້າດຸນະແມ່ ນີ້ ບໍ່ ຂ້ອຍມັກຫອຍນີ້ແມ່ເອີຍ. ເຮັດຫຍັງກິນຫອຍນີ້ ແມ່? ແມ່ມັກຫອຍຂົມນີ້ນະ. ມັກກໍເອົາ ເອົາເມືອບໍ່? ເອົາເມືອກໍໄດ້ ເອົາເມືອຊະ ສອງສາມໜ່ວຍ. ຢ່າແຫຼະ ເວົ້າຫຍອກກໍຊິ ຊື້ ຂ້ອຍຊິຊື້ ຂາຍບໍ່? ອ້າວ ບໍ່ຂາຍດອກ. ເຂົາບໍ່ໄດ້ຂາຍດອກ ຢ່າເຮັດ ຂ້ອຍໃຫ້ ເຂົາຮູ້ແລ້ວສູດເຮົາ ເຂົາຮູ້ແລ້ວສູດເຮົາ. ເອີ ວ່າຈັນຕ້ອງຄອນໃຫ້ຟຣີເລີຍ ເຮົາຊິໄປປ່ອຍນະ ເຂົາຮູ້ແລ້ວ. ໄອ້ຕົ້ນ ຢ່າ ຈັກຕອນໃຫ້ຍັງ ຂ້ອຍຈະເກັບ ບໍ່ແມ່ນຂ້ອຍຈະກິນ ຂ້ອຍຄິດພວກລູກເລີຍຈະກິນ ກໍໄປເກັບ. ບໍ່ນາ ບໍ່ປ່ອຍດອກນະ. ເຈົ້າຊິປ່ອຍໄປໃສຫວາ? ຊິປ່ອຍໄປໃສຫວາ? ໂອ້ຍ ຕົ້ນໝູຫາ. ເອີ ເອົາໂລດ ດຽວ ປໍ ແຊບເດ້ຫອຍ. ອ້າວ ລູກວ່າຕົວເອງຢາກກິນ ກິນ. ຫອຍຂົມນີ້ຕອນຍັງນ້ອຍນີ້ເຄີຍກິນຢູ່ກັບພໍ່. ດີແລ້ວເກັບໃຫ້. ໂອ້ ໄປແຂ່ງຝົນເລີຍ. ຢ່າແຂ່ງຝົນຫຼາຍເດີ ບໍ່ສະບາຍເດ້. ນີ້ໆ ຫອຍປາກກວາງ ແຮງເຖົ້າແລ້ວ ຢູ່ໃຫ້ນ້ອງກິນເບິ່ງໂດນໆ ແຕ່ວ່າເບິ່ງໜ້າເບິ່ງຕາແມ່. ເອີ ກໍໄດ້ຢູ່ນະ ໄປຫາຫອຍ. ໄປຜູ້ດຽວບໍ່? ນ້ອງຈັນທະນາ. ຈັນທະນາບໍ່? ອັນນີ້ ນີ້ຫອຍ ຈັນທະນາກໍດຸແທ້ດ້ວຍ. ນີ້ຫອຍຈັນທະນາ. ຂ້ອຍແຫຼະ. ໂອ້ ຈັນທະນາ ເບິ່ງ ເບິ່ງ ຢ່າເອົາຫຼາຍເດ້ແມ່ ເຈົ້າເອົາຫຍັງຫຼາຍ ຫຼວງຫຼາຍ. ເອົ້າ ບັດຂ້ອຍຊິລ້ຽງພວກຊ່າງຫັ້ນເດ້ ພວກເຮັດເຮືອນນີ້ກະ ເຮັດຈັ່ງໃດ ຂ້ອຍຮູ້ແຫຼະ ຫອຍອັນນີ້ມັນບໍ່ມີແຖວຫ້ວຍເຮົານີ້ ຫອຍເຂົາມາລ້ຽງນີ້. ແມ່ນໄດ້ຕິ ແມ່ນບໍ່? ບໍ່ນະ ມັນມີຕັ້ງທຳມະຊາດ. ເອົ້າ ແຖວນ້ຳເຊກໍມີເລີຍ. ອັນຢູ່ຫ້ວຍອັນນັ້ນຫັ້ນເດ້ ນ້ຳເຊກໍນ້ຳເຊ. ຫອຍຊິໂດນຕອນນັ້ນ ອັນຈະໄປລ້ຽງບໍ່ຕອນນັ້ນ ບໍ່? ມັນກໍເອງເນາະ. ເບິ່ງ ເບິ່ງອັນນີ້ເບິ່ງ ຕ້ອງເວົ້າໝູ່ວ່າ ນ້ຳເຊກໍນ້ຳເຊ ນ້ອງພິນ ແຕ່ວ່າຢູ່ນີ້ນະ ຄວາມໝາຍຢູ່ນີ້ ເນື້ອໃຫ້ມັນແຕກຂີ້ຕົມນີ້. ຫາໄປຕົ້ມລະຫັ້ນ. ບໍ່ ບໍ່ແມ່ນແນວນີ້ນະແມ່ ຊິບອກວິທີຫາເດີ. ແຕ່ລະຄົນນີ້ເຮົາບໍ່ຕ້ອງຫາຫຼາຍເກີນໄປ ຈັ່ງນັ້ນເຮົາຊິບໍ່ມີບ່ອນກິນ. ແມ່ນ. ຮູ້ສຶກວ່າຫຼາຍນີ້ຄືນ້ອງຈັນທະນາພຸ້ນເຕັມເລີຍ. ຊິເບິ່ງນ້ອງຂ້ອຍຢູ່ພຸ້ນກໍມີ. ແຕ່ກ່ອນນີ້ຢູ່ທາງບ້ານເຂົາກໍຫາ ແລ້ວເຂົາກໍໄປຝົນ ຝົນໂຕນີ້ ເຮັດພານໝາກຫຸ່ງກໍໄດ້. ແມ່ນ ເຫັນຢູ່ ອີ່ຫຼີບໍ່ ລູກສິດຈະວ່າຕົວເອງຊິມາກິນອີ່ຫຼີບໍ່ ເກັບໄປ ໂອ້. ບໍ່ໄດ້ກະ ແຫ່ງຂ້ອຍຄິດຕາລຶກ. ນ້ອງພິນກໍໄດ້ໄປຫາບໍ່ແນ່ ໄປຢູ່ ບໍ່? ບໍ່ໄດ້ຄ່ອຍງົມດອກ. ບໍ່ຄ່ອຍງົມເນາະ. ບໍ່. ຢ້ານປີງບໍ່? ບໍ່ຢ້ານ. ມັນບໍ່ຮູ້ບ່ອນຢູ່. ບໍ່ຮູ້ ຄັນຫອຍໂຂງເຄີຍງົມ. ມັນຢູ່ໝ່ອງໃດໂຕນີ້? ບໍ່ ອັນນັ້ນ ຢູ່ໃນຂີ້ຕົມບໍ່? ແມ່ນ. ຄັນແບບວ່າຊ່າງມີ ຫອຍໂຕນີ້ອັນຢູ່ມີຂີ້ຕົມ. ຈະເຮັດຈັ່ງໃດຈັ່ງຫາໄດ້ ງົມເອົາບໍ່? ກໍງົມແຫຼະ ງົມຈົກແຫຼະ ໃຜຊິເຮັດແຫຼະ. ໂດຍ ໂດຍ ໂດຍ. ບໍ່ໄດ້ຂຸດໜັກກໍບໍ່ໄດ້ເຫັນດອກ ເຈົ້າຈົກເຈົ້າງົມແຫຼະ ກໍຈະໄດ້. ອໍ. ບໍ່ແມ່ນຄືຫອຍອັນນັ້ນ ຫອຍຈູບເພິ່ນແຄ່ແນ່ເດ້. ບໍ່ໄດ້ດອກ ຍາກຫາ. ຕົວນີ້ກໍຕົ້ມບໍ່? ຕົ້ມ. ເລື້ອຍໆໆໆ ບໍ່ເປັນຫຍັງ. ຢູ່ຕົ້ມຫັ້ນ ຫອຍຈູບກໍເຮັດອັນນັ້ນ ກ້ອຍກໍໄດ້. ເຮົາຕົ້ມແລ້ວເຮົາປອກມາ ເຮົາກໍລ້າງແມ່ນບໍ່? ບໍ່ ກິນເລີຍ ບໍ່. ມັນຕັດກັນກັບອັນນັ້ນເລີຍພີ່ນ້ອງ. ບໍ່ແມ່ນຄືວ່າຈະມີ ເອົາໄປແຊ່ນ້ຳກ່ອນເນາະ. ໂອ້ຍ ບໍ່ ປະເລີຍ ແນວນີ້ມັນອອກ ມັນອອກຂີ້ກັນໝົດ ຂີ້ມັນອອກກະລາ ດີມັນກໍອອກມາ ກະຕົ້ມ ຕົ້ມເຮັດເອົາ. ນ້ອງພິນນີ້ບໍ່ເຄີຍຫາ. ເອີ ຄັນນ້ອງຫາອາດບໍ່ເຫັນນະ. ຄັນຫາແລ້ວບໍ່ເຫັນ. ບໍ່. ຄັນຫາແລ້ວຈຶ່ງເຫັນ ບໍ່ຫາບໍ່ເຫັນ ນ້ອງເປລີ. ເອີ ຄັນຫາແລ້ວເຮັດກິນເລີຍ. ບໍ່ທັນຊ້ຳ ຂະໜາດພວກເອື້ອຍນອນນາຍັງບໍ່ທັນເວລາເຮັດວຽກ. ຄັກເລີຍ. ເຈົ້າເຄີຍຫາບໍ່ແບບນີ້? ເຄີຍ ເຄີຍບໍ່? ຊ່ວງຍັງນ້ອຍ ຍັງນ້ອຍຢືນໜຶ່ງແລ້ວຢູ່ເຮືອນ ມີແຕ່ເຮົາແຫຼະຫາ. ເຮົາຕອນຍັງນ້ອຍໄປຂຸດຂຽດ ຈັກຜ່ອນຈະໄປນອນ ໃສ່ເບັດກົບອີກໄດ໋ທາງບ້ານ. ຈະກິນອີ່ມເລີຍຫຼືບໍ່? ຫາປາ. ເອົາລູກຈິບ. ມີແຕ່ວ່າແຊ່ໄວ້ບໍ່? ຫອຍນີ້ ອາ ກະແຊ່ ບໍ່ແມ່ນຊິແຊ່ປະເລີຍ ແນວນີ້ ປະແນວນີ້ເລີຍແຫຼະ. ມັນອອກອັນນັ້ນຂີ້ກະລ້າງດີໆ. ແມ່ນບໍ່? ເຮົານີ້ມັກທຸບກົ້ນໃນແຕ່ກ່ອນນີ້ ທຸບ ບັດຊິເຮັດກິນ ເຮົາກໍທຸບກົ້ນຊຳນີ້. ໃສ່ນ້ຳມັນຈຶ່ງຂີ້. ບໍ່ ມັນຄາຍອອກບໍ່? ມັນບໍ່ຢາກປະ ບໍ່ຢາກເອົາອັນນັ້ນອອກຂີ້ ອັນຈະ ອັນນັ້ນຕ້ອງກັບນ້ຳ. ເກັບໃໝ່ໆນີ້ ຈະປະເລີຍແນວນັ້ນ ຂີ້ດິນຍັງ ອອກ ອອກ ອອກກ່ອນແລ້ວຈະລ້າງ. ມີແຕ່ວ່າໃຫຍ່ບໍ່? ແມ່ ແມ່ ໄດ້ແລ້ວ ເອົາຮູບໄປເຊ. ຍັງອີກ ແລ້ວກໍຂ້າມກໍ ໂອເຄ ພໍ່ແມ່ພີ່ນ້ອງນະ ທາງເຮົາກໍຊິຂໍອະນຸຍາດເດີນທາງກັບກ່ອນພີ່ນ້ອງນະ ເພາະວ່າມັນຢາກມືດ ມັນຢາກຄ່ຳແລ້ວພີ່ນ້ອງ 5 ໂມງແລ້ວ ແຕ່ວ່າຕາເວັນຍັງສູງ ຊ່ວງນີ້ຄ່ຳຍາກນະ 6-7 ໂມງກໍຢາກມືດແຫຼະ ບໍ່ແມ່ນ 6-7 ໂມງກໍຍັງແບບບໍ່ທັນມືດນະ. ລະວັງເດີນ້ອງພິນເດີ ຕົກເດີ. ບໍ່ຕົກດອກ ບໍ່ຕົກ ບໍ່ຕົກ ອ້າຍເພິ່ນຈັບຢູ່. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍມາອັບເດດ ເຮັດປະຕູໃຫ້ແມ່ນ້ອງຈັນທະນາ ແລ້ວກໍມາເບິ່ງອ້າຍຊ່າງເພິ່ນເຮັດຕໍ່ເລີຍ ບໍ່ໄດ້ພັກບໍ່ໄດ້ຜ່ອນ ແລ້ວກໍແມ່ເພິ່ນຫາກໍມາແຕ່ຫາຫອຍພີ່ນ້ອງນະ. ກໍປະມານນີ້ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງທີ່ເຂົ້າຕິດຕາມໃຫ້ກຳລັງໃຈ ແລະເບິ່ງຄລິບຂອງບ່າວເຈັບຕະຫຼອດ ແລະເຂົ້າມາເມັ້ນໃຫ້ກຳລັງໃຈຕະຫຼອດມາເນາະ. ແຕ່ວ່າຊ່ວງນີ້ກໍເຫັນມີແຕ່ກຳລັງໃຈສ່ວນຫຼາຍພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີພີ່ນ້ອງເນາະ. ໄປ.